ນີ້ ຮຽບຮ້ອຍ. ນີ້ຜົນງານເຮົາທຸກຄົນ ໜູຫວາຍສອງ ແລ້ວກະຮອນໂຕໜຶ່ງ. ປີ້ງອັນນີ້ເຮົາສຸກແລ້ວໄດ໋ນີ້. ໂອ້ຍ ຍັງດີຢູ່ ຍັງໄດ້ກິນຊ່ຳນີ້ ເມຍພານໃຫຍ່ມາເຕັມຖ້ວຍອະຍະເດີ. ເປັນແນວໃດລົດຊາດ? ເອົາ ລຸຍໆໆໆ. ເອົາ ສະບາຍດີຕອນແລງທຸກຄົນ. ຊິອອກຫາລັດກ່ອນ ພານ້ອງໝາຫາລັດກ່ອນທຸກຄົນ. ໃສ່ລະພວກໂດ ໂກໂກ້ມາແລ້ວບໍ່? ມາກັບເມຍນະ. ນີ້ແຫຼະ ຫາລັດແຖວໃກ້ໆແຫຼະທຸກຄົນ ຊິໄປແຖວນີ້ແຫຼະ. ເມຍພານໃຫຍ່ຢູ່ບ່ອນຜູ້ດຽວ ພານໃຫຍ່ກໍອອກຫາລັດແຫຼະ ຈານເພິ່ນກໍໄປລະ. ໄປ ເຮົາຊິໄປນີ້ ໄປນີ້ແລ້ວກໍລົງນີ້ນະ ແລ້ວກໍມາບ່ອນເຮົາ. ນ້ອງໝາກໍທຶກຢູ່ເທິງທຸກຄົນ ຈັກແມ່ນອີ່ຫຍັງແຫຼະ ໄລ່ໄກ່ໄປຈັກ. ຟັງມັນເຫົ່າເຮີ້ຍ ເມື່ອເຊົ້ານີ້ມັນເຫົ່າກະແຕ ບັກຫ່າ. ໄປ ໄກ່ຂັນຢູ່ທາງໜ້າ. ຮະ ຢູ່ໃສລະ? ບ້າ ທຸກຄົນ ລ້ຽວຂຶ້ນຕົ້ນນີ້ນະ. ມາເບິ່ງບຸ້ງ ອີ່ຫຍັງເດ້ ແລ່ນແຄ່ນີ້ຕິ ຄັນແລ່ນຄືຊິເຫົ່າສະໜັ່ນແລ້ວລະ ຄືຊິບໍ່ແມ່ນ. ໂອ້ ມີໂກນ. ຮະ ຢູ່ໃສ? ຕົ້ນນີ້ບໍ່? ໃສ? ສົງໄສຕົ້ນນີ້ ຢ້ານຈະເປັນກະແຕທຸກຄົນ. ແມ່ນບໍ່ຫານຕົ້ນນີ້ບໍ່? ແມ່ນບໍ່ເດ? ເບິ່ງ ເຮົາຊິເບິ່ງຮອຍມັນຂູດກ່ອນ. ຍັງແມ່ນກະແຕນະ ຕົ້ນນີ້ຫວາ? ແມ່ນໃນນີ້ບໍ່ຫານ? ເບິ່ງ ມັນຄືອີ່ຫຍັງຢູ່ນີ້? ເບິດປານນີ້ເຊົາ ອອກກະອອກ ບໍ່ອອກແລ້ວກະແລ້ວ. ເອົາ ຕຽມຫານ ຕຽມ ນີ້. ຕຽມ. ຕຽມມັນ. ຄັນບໍ່ອອກງ່າຍແລ່ນນະທຸກຄົນ. ຫັນແລ່ນບໍ່ ໃຫ້ມັນໄລ່ປານນີ້ຫັ້ນໄດ໋. ຄືຊິແມ່ນບັກໂດໄລ່ ມັນເລີຍ ໝໍນີ້ເລີຍບໍ່ເຮັດນະ ເພາະວ່າໝໍນີ້ມານຳຫຼັງ. ບັກໂດມັນໄລ່ຂຶ້ນແລ້ວມັນໄປເລີຍ. ຮຶບ ຮຶບ ຊຶບ ຮຶບ ຮຶບ ຊຶບ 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 ປຶບ ຊຶບ ຊຶບ ຊຶບ. ແນ່ ທັນລະບໍ່? ທັນລະບໍ່ ຫຼືເຂົ້າຖ້ຳ? ໂອ້ຍ ເຂົ້າຖ້ຳບໍ່ຊະ ກໍເລີຍວ່າທັນເລີຍ. ເຂົ້າໃສຫັ້ນ? ກະແຕນະທຸກຄົນ. ເຂົ້ານີ້ ເຂົ້ານີ້ຫຼືອອກວະ? ເຂົ້ານີ້ມັ້ງ ແລ້ວ ບໍ່ໄດ້ກິນນີ້. ແລ່ນສວນໆຢູ່. ໄປ ແຮງ ຈະເຮັດຫຍັງ? ເອີ ໜໍ່ໄມ້ຫຼາຍບໍ່? ເອີ ໂອ້ ຫ້ອຍຜ່ານ ກະແຕ ນີ້ ຫ້ອຍລູກມັນນີ້ ພໍດີຊ່ຳໂປ້ມືນະ ໂປ້ມືທວດ ນີ້ ນີ້ ໄປໃນນີ້ ແຕ່ມັນ ເວລາເຮົາເຍືອງ ເວລາເຮົາໄຕ່ຕານ ມັນບໍ່ເບິ່ງໄຟເຮົານະ. ໃຊ່ບັກຫ່ານ ຮະ ຫ່ານ ຈະມາໄລ່ກົ້ນລະ ໂອ້ຍ ຄັກນາບັກຫ່ານ ໃຫ້ແຕ່ລູກນ້ອງນຳທາງ ລູກພີ່ນຳກົ້ນ. ໂອ້ ຢູ່ໃດເຮີ້ຍ? ໂອ້ຍ ມາບູປາເມື່ອຍຊື່. ເລາະຊ່ຳຊິເລາະເບິດມື້ເບິດເວັນ ບໍ່ພໍ້ຫຍັງກໍມີ ມັນແລ້ວແຕ່ໂຕນີ້. ເອົາ ເຮັດ. ໂອ້ຍ ສົ່ງຈົນຂາດແຂກເລີຍ. ໄປ. ສົ່ງຈົນຂາດດາກເລີຍ. ມັນມາຮອດບ່ອນຫີນມັນແຍກກັນເດ້. ເມືອບ່ອນເຮົານະ ມື້ນີ້ຄ່ຳແລ້ວ ເມືອບ່ອນໄປສົ່ງເມຍສົ່ງໝາໄວ້ ດຽວກໍເຮົາຊິໄປດັກຕໍ່ເດ້ທຸກຄົນ. ເອີຍ ມັນຄ່ຳມາ ມັນບໍ່ຄືຢູ່ບ້ານໃດ ຢ້ານຈະບໍ່ທັນຢູ່. ໂອ້ ຈະແມ່ນຊຸມຂະໜາດເນາະ ໄຟນີ້ເນາະ. ໂອ້ ຟືນນີ້ກໍຫາເອງ. ໂອ້ ນ້ຳຕົ້ມນີ້ກໍພຽບເນາະ ນ້ຳຕົ້ມນີ້. ໂອ້ ເອົາ ຈະແມ່ນແມ່ບ້ານດູແລດີຂະໜາດເນາະ ເສຍແຕ່ບໍ່ມີແນວມາໃຫ້ມາຕ້ອນເນາະ. ໄປ ບາດນີ້ ດຽວເຮົາຊິໄປດັກມິ່ນຢູ່ນີ້ກ່ອນ ຖ້າລຸ້ນນຳກັນທຸກຄົນວ່າມັນຊິມາຫຼືບໍ່. ແຕ່ວ່າເຮົາເບິ່ງມື້ວານນີ້ຫັ້ນ ມັນມາແຕ່ເວັນນະ ເພາະວ່າມັນຄົບອັນນັ້ນ ເຄືອກ້ອຍມັນແຫ້ງນະທຸກຄົນ. ສະແດງວ່າມັນມາປະມານບໍ່ທຸ່ມໜຶ່ງກໍ 2 ທຸ່ມນະທຸກຄົນ ເພາະວ່າເດີນຂຶ້ນມື້ນີ້ປະມານ 4 ທຸ່ມນະ. ຂ້ອຍພັດໃຫ້ບໍ່ເກີນ 3 ທຸ່ມຫຼື 4 ທຸ່ມມາແນ່ນອນທຸກຄົນ ມິ່ນໂຕນີ້ນະ. ໄປ ເດີນຂຶ້ນເຮົາຈັ່ງຊິມາບ່ອນນະ ເຂົ້າເຮົາກໍບໍ່ທັນກິນ ເຮົາຊິນັ່ງໃນກະດິນທຸກຄົນ ບໍ່ໄດ້ເອົາອູ່ມານະ. ນີ້ມັນກວດກິນມື້ຄືນນີ້. ແຕ່ບໍ່ມັນກວດກິນທຸກຄົນ ນີ້ ແຖວນັ້ນແມ່ນເບິດນະ. ນີ້ ໃຫ້ມັນມາໃກ້ໆ ເຮົາຈັ່ງຊິເຍືອງນະທຸກຄົນ ເພາະວ່າມັນຫົກ ມັນບໍ່ເຫັນເດ້. ສ່ຳໃດສ່ຳໜຶ່ງນີ້ ນັ່ງຢູ່ນີ້ນະທຸກຄົນ. ເສຍແຕ່ວ່າລົມນະ ລົມແຮງຂະໜາດ. ຕອນນີ້ປະມານທຸ່ມໜຶ່ງທຸກຄົນ. ເມື່ອວານນີ້ເດີນຂຶ້ນ 4 ທຸ່ມນະ ມື້ນີ້ຂຶ້ນ 5 ທຸ່ມ. ມັນຊິມາລະຫວ່າງ 4 ທຸ່ມ ຫຼືວ່າ 3 ທຸ່ມທຸກຄົນ. ກ່ອນເດືອນຊິຂຶ້ນມັນຕ້ອງມານະ. ຄັນມັນບໍ່ໄປທາງພຸ້ນໃດ ແຕ່ວ່າທາງພຸ້ນມັນກໍໄປຄືກັນທຸກຄົນ. ສອງຝັ່ງນີ້ ຈັກມັນຊິໄປທາງໃດກ່ອນທຸກຄົນ. ມິ່ນໂຕນີ້ນະ ໃຫຍ່ຂະໜາດທຸກຄົນ. ເຂົາວຽນຫຼາຍເທື່ອແລ້ວມິ່ນໂຕນີ້ ມີຜູ້ໃດໄດ້ຍິງມັນນະ. ມັນແຫ່ ພາລອຍເພາະມັນນັ້ນກໍບໍ່ໄດ້ຍິງມັນ. ແບບຕ້ອງໄວໆແລ້ວນະທຸກຄົນ ເປີດປຶບແລ້ວຍິງປັບໂລດ ຈັ່ງຊິທັນມັນ. ເອົາ ຖ້າລຸ້ນນຳກັນທຸກຄົນວ່າມັນຊິມາຫຼືບໍ່ ແລ້ວກະວ່າເຮົາຊິໄດ້ທັບມັນຫຼືບໍ່ ຫຼືຈະໄດ້ເຕີມັນມານະ. ບ່ອນເຮົາກໍບໍ່ໄດ້ໄກດອກ ເຂົາເວົ້າກັນກໍໄດ້ຍິນນະ. ເຮົາຊິນັ່ງຢູ່ນີ້ ສອງ ສາມ ສີ່ ຫ້າ 4 ຊົ່ວໂມງທຸກຄົນ ຖ້າລຸ້ນນຳກັນ. ບໍ່ໄດ້ຍິງຊ້ຳທຸກຄົນ ຫອນສອງໂຕນະ ແຮຂະໜາດ. ໂອ້ ແລ່ນລົງໄປລຸ່ມເລີຍ. ໂອ້ ແລ້ວ ມັນມາບໍ່ໄດ້ທັບຊ້ຳທຸກຄົນ. ບໍ່ແມ່ນໝິ່ນນະ ຫອນນະໂຕນີ້. ສ່ວນໂຕມັນກິນໂຕນີ້ບໍ່ແມ່ນຫອນທຸກຄົນ ແຕ່ວ່າໝິ່ນບໍ່ທັນເຫັນ. ຫອນສອງໂຕມາແລ້ວນະ. ກ້ອງກະຄ້າງທຸກຄົນ. ເຮົາວ່າຊິກົດບັນທຶກສຽງໃຫ້ພີ່ນ້ອງໄດ້ເຫັນນະ ໄດ້ຟັງ ໃຫ້ພີ່ນ້ອງໄດ້ຟັງວ່າຊັ້ນຊະ. ບາດນີ້ມືມັນໄປຖືກອີ່ຫຍັງ ມັນຮຸ່ງເລີຍກ້ອງເຮົານີ້. ເຮົາວ່າຊິບັງໄວ້ໃຫ້ກ້ອງມັນດັບຫັ້ນນະ ທຸກຄົນ ມັນມາໃກ້ໆ ມັນບໍ່ດັບ ມັນຮຸ່ງເລີຍ. ເຮົາກໍເລີຍປິດກ້ອງກ່ອນ ປິດກ້ອງມັນກໍໄປຮອດພຸ້ນເລີຍ ບໍ່ທັນມັນ. ໂອ້ ວ່າຈະໃຫ້ພີ່ນ້ອງໄດ້ເຫັນ ບໍ່ໄດ້ຊ້ຳທຸກຄົນ ໄປນຳໄປຍິງ ນຳໄປຍິງກໍບໍ່ໄດ້ຍິງທຸກຄົນ ພໍໄດ້ເຫັນແວບໆ ມັນກໍແລ່ນລົງໄປລຸ່ມ ຫອນສອງໂຕ. ໂຕນີ້ປະມານ 4 ໂລທຸກຄົນ ໃຫຍ່ເຕີບນະ ປະມານ 3 ໂລ 4 ໂລໂຕນີ້. ເຮົາ ອົາ ນັ່ງເບິ່ງຈັກຄາວໂທນ 3 ເດືອນຄືນຈັ່ງຊິເມືອນະ. ພານໃຫຍ່ເອີ້ນ ຈະເອີ້ນ. Power on. ຈະໄດ້ ຈະໄດ້ ມີຫຍັງ ມີຫຍັງ? ແລ້ວ ບັດທັບຊ້ຳ. ໄດ້ຍິນບໍ່ ໄດ້ຍິນບໍ່ ມີຫຍັງ ມີຫຍັງ? ເອົາ ນັ່ງຈັກຄາວໂທນ ຊົ່ວເລີຍ ຊົ່ວນະ ມັນມານີ້ໃກ້ໆນະ ບໍ່ໄດ້ທັບເສີຍ. 2 ທຸ່ມ 42 ນີ້ ມິນອາດຊິມາເດິກໂທນ ປະມານ 3-4 ທຸ່ມນີ້ແຫຼະ ເພາະວ່າມັນຊິຊິງກັບເດືອນນະມິນນີ້. ຖ້າເບິ່ງຈັກໜ້ອຍໂທນ ນັ່ງອີກຈັກໜ້ອຍ ຈະໄປນຳເບິ່ງຮອນສອງໂຕນະ. ເຮົາໄປເປີດແສງເລເຊີວ່າຊິຍິງ ມັນຕື່ນຕອນນັ້ນບໍ່? ຄັນເຮົາບໍ່ເປີດແສງເລເຊີ ເຮົາຍິງເລີຍຫັ້ນ ອາດຊິໄດ້ໂທນ. ແຕ່ວ່າເຮົາຊິບໍ່ເຫັນສູນປືນນະ ເພາະວ່າເຮົາມັດແສງເລເຊີໃສ່ກັບເລົາປືນ ຍິງບໍ່ເປັນນະ ກໍເລີຍຕ້ອງເປີດແສງເລເຊີ. ມັນຮອບຕອນນັ້ນພຸ້ນ ລົງໄປລຸ່ມພຸ້ນ ຈັກໜ້ອຍຈັ່ງຊິໄປນຳໂທນ. ໄປໂທນ ເຮົາຊິໄປນຳເບິ່ງຕອນນັ້ນນະ. ສຽງທີມງານເຮົາສະໜັ່ນທີ່ ບໍ່ຄືມັນຊິມາດອກ. ເຮົາຊິໄປນຳເບິ່ງຮອນໂຕນະ. ແຕ່ວ່າໂຕນີ້ກິນຫັ້ນບໍ່ແມ່ນຮອນນະທຸກຄົນນີ້. ນີ້ ໂຕນີ້ຮອຍບັກໃຫຍ່ ມັນໝິນຮອຍ. ໄປ ດຽວໄປນຳເບິ່ງຮອນ. ຮຽບຮ້ອຍແລ້ວທຸກຄົນ ຮຽບຮ້ອຍແລ້ວ. ໃຊ່ເລີຍ ນີ້ ໂຕຮອນທຸກຄົນ. ນີ້ ຮຽບຮ້ອຍ. ຮະ ຍັດປືນກ່ອນ ຍັດປືນ. ໂຕນັ້ນຮຽບຮ້ອຍແລ້ວ. ນັ່ງຖ້າຈັກຄາວໂຕ ຢ້ານວ່າໝູ່ມັນກັບມານະ. ເຮົາໄດ້ຍິນສຽງຄາໆຢູ່ຢານີ້. ດຽວຊິນັ່ງເບິ່ງຈັກຄາວ ຢ້ານໝູ່ມັນກັບມາ. ນັ່ງເຫິງເຕີບແລ້ວມັນບໍ່ມານະ. ໄປເອົາໂຕນີ້ກ່ອນ. ເຮີ້ຍ ເຮົາຍິງຢູ່ພີ້ເດີທຸກຄົນ. ໂອ້ ເຮົາຍິງຢູ່ເທິງ. ດຽວຊິໃຫ້ເບິ່ງນະ. ນີ້ ເຮົາຍິງບ່ອນນີ້ ມັນແລ່ນມານີ້ນະ ມັນແລ່ນມາຕຶກໆໆ ເຮົາກໍຮັບບ່ອນນີ້ເລີຍນີ້ ນີ້ ອອກເປັນຕອນເລີຍ ຮັບບ່ອນນີ້ເລີຍ ຕຳ ໂອ້ ຊີ້ນກະຈາຍໄປຮອດພຸ້ນ ໂຕໜຶ່ງກໍແລ່ນໄປພຸ້ນ. ຄັນບໍ່ຮັບນີ້ບໍ່ໄດ້ຍິງມັນ ຈົນບໍ່ໄດ້ບັນທຶກວິດີໂອໃຫ້ພີ່ນ້ອງໄດ້ເຫັນຊັ້ນນະ. ບັນທຶກບໍ່ທັນໂທນ ມັນມາໄວ. ຄັນຊິບັນທຶກມັນກໍຊິບໍ່ທັນມັນ ກໍເລີຍບໍ່ໄດ້ກົດບັນທຶກໃຫ້ເຫັນຊັ້ນ. ຫັ້ນເດ້ ຖືກຄາໜ້າມັນນະ. ໂອ້ ໂຕນີ້ປະມານ 3 ໂລໂຕນ ປະມານ 3 ໂລນະ. ເອົາ ມາແລ້ວ ໝິ່ນບໍ່ເຫັນນະ. ໂຕນີ້ຫັ້ນບໍ່ແມ່ນຮອຍໂຕມັນກິນອັນນັ້ນ ໂຕມັນກິນອັນນັ້ນບໍ່ແມ່ນໂຕນ. ຮະ ມັນມາກິນໝາກອັນນີ້ບໍ່ຈັກນີ້. ຮະ ມັນແມ່ນໄດ້ເຫັນກິນຢູ່ເທິງບໍ່ຈັກ. ເຫັດເມົາຢູ່ນີ້ ເອົາອີກແລ້ວນີ້. ເນາະ ດຽວຊິເອົາເຄື່ອງວາງໄວ້ນີ້ທຸກຄົນ. ດຽວຊິລົງໄປເບິ່ງຢູ່ລຸ່ມອີກ ໄປລັດເບິ່ງອີກໂຕໜຶ່ງນະ ມັນມາທາງນີ້ແທ້. ດຽວຊິໄປລັດເບິ່ງ. ມິດ ມັນໄດ້ຍິນສຽງແລ່ນຂາຄືໜູຫວາຍ ທົນ ສອງໂຕຄົບກັນຢູ່. ເອົາເຫັດ ນີ້ ບັກຫາງຍາວ ຍິງໄປໃຫ້ຄົນວຽງຈັນກິນຊະບໍ? ຫັ້ນເດ້ ເບິ່ງຊິຍິງເອົາໂຕນ. ຍິງບໍ່ ຫຼືຈັ່ງໃດ? ແມ່ ໄປເສີຍ. ກູແມ່ປືນກັນ ຍິງໃຫ້ຄົນວຽງກິນ. ຈະໄດ້ ນີ້ ຮຽບຮ້ອຍທຸກຄົນ ບາດນີ້ ໂອ້ ສອງໂຕນະ ໂຕໜຶ່ງຄ້າງຢູ່ເທິງ ຈັກຄ້າງຈັກໝຸ່ນ ເຂົາຢ້ານໝຸ່ນນະ ເພາະວ່າໂຕນັ້ນລູກຕັດເດ້. ເອົ້າ ຍັງຢູ່ເທິງບໍ່? ຄືຊິແມ່ນໝຸ່ນນະ ເລືອດກະຈາຍ. ໂອ້ ໝຸ່ນ ເດີກະດໍເລີຍ. ເອົ້າ ສັ່ນເອົາໂຕນັ້ນກ່ອນ ຊິໄດ້ຂຶ້ນເອົາແລ້ວ. ເອົາ ຂຶ້ນນຳເພື່ອນນີ້ແຫຼະ. ໜູຫວາຍສອງໂຕນະ. ໄປ ບາດນີ້ເມືອ ໃສ່ກັບຄືຊິຖືກດີນະ ທ້ອງຫຼັງໂຕນີ້ ຂຶ້ນ ບາດນີ້ຂຶ້ນຍາກເຕີບແລ້ວ. ໂອ້ ອີໂກໂກ ມັນມາອີຫຍັງ? ໂອ້ ມັນມາຂວດຖົມອັນນັ້ນຮອນເຮົາອີກ ອີໂກໂກ. ເອົ້າ ເຮົາຖົມໄວ້ແຕ່ພຽງສ່ຳນີ້ ໃຫ້ມັນຖົມເບິດ ມັນເດັດ. ໂອ້ ເສືອຫານມາຮັບ ໄດ້ຫານ ໄປລູກພີ່ມາແລ້ວນີ້ ບໍ່ຈັກໝິ່ນ ບໍ່ຈັກໜູ ບໍ່ຈັກຮອນ ບໍ່ຈັກໜູນີ້ ເຕັມກຳມື ໄປ ໄດ້ ມາບ່ອນແລ້ວທຸກຄົນ. ຈະໄດ້ເດ້ທີມງານເຮົາ ນອນແລ້ວບໍ່? ພັນໃຫຍ່ໄປແລ້ວບໍ່? ໄປແລ້ວໄດ໋. ໂອ້ ເດ້ ໄດ້ແນວມາຕ້ອນຢູ່ເດ້. ໄດ້ໝິ່ນ ເອະ ໄດ້ຮອນກັບໜູ ເຈົ້າວ່າເຈົ້າຢາກໜູ ກໍເລີຍຍິງໜູມາໃຫ້. ນີ້ ສຽງປືນເພິ່ນບໍ່ແມ່ນສຽງປືນເຈົ້າບໍ່ ສາມນັດນັ້ນ? ສຽງປືນຂ້ອຍນີ້ແຫຼະນີ້. ສະແດງວ່ານາຍພານກໍຍັງບໍ່ໄດ້ຍິງອີກຈັກບາດ. ເຄີຍເຫັນບໍ່ນະໂຕນະ? ໂຕອີຫຍັງ ເຄີຍເຫັນບໍ່? ໂຕຮອນແນ່ນີ້. ໂອ້ ນີ້ໂຕຮອນ. ຕອນນັ້ນໂຕໜູ ເຈົ້າວ່າຢາກໜູ ຂ້ອຍກໍເລີຍຍິງໝຸ່ນບໍ່ຖີບ. ຍິງແທ້ຍິງວ່າ ລູກຕັດ. ເອົາ ເອົາ ຕັ້ງແຕ່ເພິ່ນວັນເຈົ້າວໍຫານະ ເພິ່ນລົງໄປເດ້. ໂອ້ ເພິ່ນລົງໄປລັດຂ້ອຍບໍ່? ເອີ ຂ້ອຍຖາມເພິ່ນວ່າໂຕໃຫຍ່ບໍ່? ອູ້ ໂຕໃຫຍ່ເດີ. ຮອນ ຕອນນີ້ຫັ້ນໝິ່ນໃຫຍ່ກວ່ານີ້. ແຕ່ກໍ ຄືກັນເນາະ. ນີ້ ນີ້ກໍໄດ້ມາແລ້ວ. ຈະໄດ້ກິນຄົບເດ້ນີ້ເນາະ. ນີ້ໜູຫວາຍບໍ່ນີ້? ແມ່ນ ໜູຫວາຍລະນີ້. ເຮັດຈະໄດ້ກິນເລີຍ. ຈະຕົ້ມໜໍ່ໄມ້ມາຫາ. ໂອ້ ໜໍ່ໄມ້ໂຕຫາບາງແລງນະໄປ. ຈ້າ ຈ້າ. ເຢີ ໂອ້ ປາແມ່ເພິ່ນຕົ້ມນ້ຳຊິລວກເອົາເດີ. ໂອ້ ອາຈານທັນມາເນາະ. ບໍ່ ໃຫ້ມັນບໍ່ອອກຖ້ວຍເດີ. ແຂນຂ້ອຍຈັບ ເຈົ້າຄິດວ່າຂ້ອຍຊິເອົາອອກຕິ? ຂ້ອຍກໍບໍ່ເອົາອອກ ຂ້ອຍແຄ່ເອົາລົງໃຫ້ມັນຖືກຮ່ອງມັນຊື່ໆ. ໃຊ່ວ່າຄະລຳ. ໃຜເວົ້າ? ເຈົ້າຫັ້ນແຫຼະ. ເຂົາບໍ່ໄດ້. ເນຍ ເອື້ອຍລາວກິນແລ້ວບໍ່ເຂົ້າ? ເຂົາບໍ່ໄດ້. ປີ້ງໜູນີ້ ຄັນບໍ່ຢາກກິນອັນນັ້ນ ຄັນກິນອັນນັ້ນແຫຼະຄັກ ກິນຫອນແຫຼະຄັກ ລວກ ແລ້ວກໍປີ້ງອັນນັ້ນ ໜັງມັນເນາະ. ນີ້ຜົນງານເຮົາທຸກຄົນ ໜູຫວາຍສອງ ແລ້ວກະນີ້ ຫອນໂຕໜຶ່ງ. ໂອ້ຍ ຖາມວ່າເບິດໃຫຍ່ບໍ່ ກໍຍັງນະ ໂຕນີ້ຍັງບໍ່ທັນເບິດໃຫຍ່. ເບິ່ງຕິໜາມມັນ ໜາມມັນ. ມາດຶງອອກພຸ້ນນີ້ ເອົາ. ເອີ ງ່າຍເນາະ. ດຶງໄປຖືກສູດ ເກີດປັກມື ຈຸງຢາ. ແລ້ວກໍຢ່າມັນ ພໍເຮົາລວກນີ້ ຖອນອອກງ່າຍເດ້ນີ້ ຍຸບອອກເລີຍກໍໄດ້ນີ້ ນີ້ ຍຸບອອກໄດ້ເລີຍ ນີ້ ງ່າຍໆເລີຍທຸກຄົນ ນີ້ ໂອ້ ເອົາ ນີ້ທຸກຄົນ ຂູດເອົານີ້ກໍອອກງ່າຍນະ. ແພງລະເຮັດຄືເຫັນ ວ່າຊິຖ້າອາຈານມາ ບໍ່ມາ ອາຈານມາສົ່ງ ຢ້ານມື້ອື່ນເຊົ້າເດີທຸກຄົນເອີຍ. ນີ້ ຂາວຈັ້ວເລີຍ. ເອົ້າ ໂອ້ ເດືອນຂຶ້ນແລ້ວທຸກຄົນ. ດຽວເຮົາຈະໄປເບິ່ງໝິ່ນໂຕນີ້ກ່ອນ ຢ້ານວ່າມັນອອກແລ້ວ ເພາະວ່າບາງຢ່າງມັນບໍ່ອອກນະ ບໍ່ທັນອອກ. ດຽວເຮົາຈະໄປເບິ່ງ ມັນຊິຊິງກັບເດືອນໂຕນີ້ແຫຼະ. ເດືອນຂຶ້ນສູງແລ້ວ ຢ້ານອອກແລ້ວ ຢ້ານໄປໄກແລ້ວ. ປະໃຫ້ເມຍຄົວຖ້າຈັກໜ່ອຍ ດຽວຈະໄປນີ້ກ່ອນ. ໜູຫວາຍ ເບິ່ງຊິຕີເອົາກ່ອນ. ຮະ ໄປແລ້ວ. ໂອ້ ໂອ້ ມິດທຸກຄົນ. ຢ້ານມັນບໍ່ອອກແລ້ວນະມື້ນີ້ ເພາະວ່າກວນຫຼາຍ. ຍິງໜູ ຍິງອັນນີ້ ພໍດີ 3 ບາດເທົ່າຍິງ. ໃຫຍ່ຂະໜາດໄດ໋ໝິ່ນໂຕນີ້ ເຫັນມັນຂວດກິນ ເຫັນແຂ້ວມັນກັດ. ກິນເຂົ້າວ່າທຸກຄົນ ມາແຕ່ໄປລັດເບິ່ງໝິ່ນກະບໍ່ເຫັນນະ ຈັກໄປທາງໃດ. ໂອ້ຍ ກິນປີ້ງນົກ ວ່າຊິເຮັດຫອນກິນຄັກໆ ມາແຕ່ພຸ້ນປ່ຽນໃຈ ຢາກນອນແລ້ວ ເມຍກໍນອນແລ້ວ ພໍດີເຮັດມື້ອື່ນເຊົ້ານະ ເພາະວ່າເຮົາລວກໄວ້ແລ້ວ ຄືຊິບໍ່ເນົ່າດອກ. ມາພີ່ນ້ອງ ມາກິນເຂົ້ານຳກັນບັດນີ້. ກິນປີ້ງນົກ. ຮະ ຕຳຫຼວດກໍມາ. ໄດ້ຕົ້ມໃໝ່ສົດໆເລີຍ. ກິນເຂົ້າແລ້ວກໍ ເຮົາກໍຊິພັກຜ່ອນນອນທຸກຄົນ. ສ່ວນຫອນເຮົາກໍປະໄວ້ໃນຫັ້ນແຫຼະທຸກຄົນ. ມື້ອື່ນເຊົ້າແລ້ວຈັ່ງຊິເຮັດມັນນະ. ຫັ້ນ ໂຄໂລ ຄັນວ່າບັງຫານນີ້ມັນ 100% ມັນບໍ່ເຮັດແນ່ນອນ. ຢ້ານແຕ່ໝໍນີ້ນະ ໝໍນີ້ຜູກໄວ້. ມານອນຢູ່ນີ້. ເອົາ ນອນບາດນີ້ ແມ່ມານອນຢູ່ນີ້ນະ ສ່ວນເອື້ອຍລາວກໍນອນຢູ່ພຸ້ນ. ເອົ້າ ພານໃຫຍ່ກໍມາແລ້ວບາດນີ້ ຈັ່ງໃດ? ບໍ່ໄຫວ ຢາກນອນ ມິດໃສ່ໝ້ອຍເນາະ ມິດໃສ່ໝ້ອຍ. ຍ່າງຂວບ ຂວບ ໂອ້ຍ ວ່າຍັງໄດ້ຊິມາໄກ. ບາດນີ້ເດືອນກໍແຈ້ງເນາະ ເພາະວ່າລືມອັນນີ້ແດ່ນີ້ ລືມຖົງມືແດ່ນີ້ ປາໃນຫີນ. ໂອ້ຍ ສະເພາະວ່າມາເນາະ ເອົານອນຄັນຊິ ກິນໄວ້ໜ້າພີ່ນ້ອງ ກ່ອນນອນບໍ່? ໂພທິດາ ຍັງຄືເກົ່າເນາະ. ໂອ້ ພານລອຍນັອກແລ້ວຢູ່ກົງວິວໃຫຍ່ ນັອກເນາະ ອາຈານວ່າ ອັນນັ້ນພານລອຍ ໂອ້ຍ ເສັດແລ້ວເດ້. ໂອ້ຍ ສອງກຶກເທົ່ານັ້ນແຫຼະ. ຖ້າເພິ່ນແຄະໄດ້ນີ້ ໂພທິດາ ເພິ່ນບໍ່ຢາກກິນ ວ່າເມົາແລ້ວເຈັບຫົວເພິ່ນວ່າ. ໂອ້ ເອົາ ສະບາຍດີຕອນເຊົ້າອີກເທື່ອໜຶ່ງທຸກຄົນ. ດຽວເຮົາລັດກ່ອນບາດນີ້ ຕາເວັນຕອກດາກແລ້ວ. ຂ້າແຕ່ຫຼົບໄປຫຼົບມາຢູ່ນີ້ນະ ໝາມານຳ. ລອບເຊົ້ານີ້ວ່າເອົາໝາໄປນຳທຸກຄົນ ດຽວຊິຈອບຍິງໄກ່ນະ ກໍເລີຍບໍ່ເອົາໄປ ກໍເລີຍບໍ່ເອົາໄປນຳ. ນົກກັງເຂັດ ໄປ ບໍ່ພໍ້ຫຍັງທຸກຄົນ ໄປ ເລາະເມືອນະ. ມາຮອດອັນນັ້ນ ຖ້ຳຮັງແລ້ວທຸກຄົນ. ໂອ້ ໄມ້ໂຕນີ້ ບ່ອນເຮົາເຮັດຜູກອູ່ທຸກຄົນ ນີ້ ຍັງຜູກໄດ້ຢູ່ນະ ຍັງແຂງຢູ່. ຮະ ນົກກັງເຂັດທຸກຄົນ ດຽວຍິງ ມັນຈັບຢູ່ນີ້. ມັນບໍ່ຈັບ ໂອ້ ໄປເລີຍ ໄປ ລົງ. ບາງສອງສາມມື້ນີ້ມັນດຸດແທ້ນີ້. ໂອ້ ພໍດີຫາມ່ວນນະໝູສ່ຳນີ້ ນີ້ ແຕ່ວ່າມັນບໍ່ໄດ້ມາເລາະ ບໍ່ເຫັນນະທຸກຄົນ. ຈັກມັນໄປຢູ່ໃສ? ສົງໄສມັນຢູ່ສົນດານເບື້ອງນັ້ນນະ ເພາະວ່າຮອຍເຫັນມັນໄປພຸ້ນເດ້ທຸກຄົນ. ເພື່ອມັນຊິກັບມາປະມານສອງມື້ສາມມື້ພຸ້ນແຫຼະ. ໂອ້ ຕ້ອງຍ່າງລົງໄປລຸບໆພຸ້ນແຫຼະທຸກຄົນ ບ່ອນເຮົາຢູ່ນະ. ພໍແຮງຫັ້ນແຫຼະ ບືນຂຶ້ນຕອນເມື່ອນີ້ ແດດເດ້. ໄປ ທີ່ໃດເດ້ທີມງານເຮົາ ເຮົາຢູ່ລຸ່ມທຸກຄົນ ບ່ອນນີ້ນະ. ພໍ້ໝູເພກເອີຍ. ຮະ? ແຕ່ຫົວເວັນວານນີ້ຫັ້ນ ປະມານ 5 ໂມງ ແລ່ນຈົງໆໆໆ. ໂອ້ ໂອ້ຍ ຖືຈັ່ງຊີ້ ໂອ້ ຈັກເຮັດຈັ່ງໃດບາດນີ້. ມາອີກ ລອບເດິກອີກ ມາປະມານ 2 ໂມງ ມາປະມານສີ່ຫ້າໂຕ. ໂອ້ ກາຍເລີຍ ແຖວເຈົ້າເວົ້າຫັ້ນແຫຼະ ດູດແຕ່ກະຈາຍຫັ້ນ ເຂົາມາກິນ. ມາອີກຕອນ 3 ໂມງ ໂອ້ຍ ບໍ່ຕາຍແລ້ວ. ດອນກາງຫັ້ນບໍ່? ດອນກາງ. ອາໂກ ຂ້ອຍບໍ່ໄດ້ໄປມື້ຄືນນີ້ດອນກາງ. ຜູກອູ່ນີ້ຫັ້ນລຽບຮ້ອຍໂລດ. ເຫັນບໍ່? ຫາກໍມາມື້ນີ້ເນາະ ເຂົາມັນດຸດບາງສອງມື້ນີ້ນະ ເຂົາວ່າ. ແມ່ນມ່ວນກໍວ່າ ບາ ຄືເປັນມີກ້ອງກາງຄືນ ກໍຊິເຫັນກະໂຕມັນ. ເອີ ເຫັນແຫຼະ ຄັນມັນຢູ່ບ່ອນໂລ່ງໆ ບໍ່ບັງ ໂອ້ ເຫັນແລ້ວ. ໂລ່ງແລ້ວ ມັນຢູ່ແຖວແປນໆ ແຖວປ່າເພັກຫັ້ນເດ້. ໂອ້ໂກຍ ຄັກໂລດຄັນນັ້ນນະ. ໂອ້ຍ ເສຍດາຍ. ເອົ້າ ໃຊ້ພານໃຫຍ່ເພິ່ນລະມາ. ໂອ້ຍ ໄປດັກອັນນັ້ນ ມິນ ມື້ຄືນນີ້ ຮອນມາ ມິນບໍ່ມາ ສອງໂຕຮອນ. ບໍ່ ທາງມິນ ທາງຮອນ ຮອນມັນນ້ອຍໆ ຮອນ ອັນນີ້ມິນຮອຍຕອນນັ້ນ ໂອ້ ຊ່ຳຮອຍໝາພຸ້ນ ມັນຂວດກິນມັນເດ້ ມັນກ້ອຍ. ເຮັດຫຍັງເຮີ້ຍ? ປານກິນເຂົ້າແລ້ວ ຢາກກິນເຂົ້າ. ໂອ້ ໄຟໄດ້ບາງ ຈານເພິ່ນວ່າ. ເພິ່ນຍິງມາຕອນຂ້ອຍ. ໂອ້ ມາ ປັນ ໂອ້ ເບິ່ງແດ່ ປີ້ງໜູໄທວຽງແຊບເດ້. ປີ້ງໜູໄທວຽງແຊບປາແດກບໍ່? ຊິມລອງດູ. ໂອ້ ເປັນແນວໃດ? ໂອ້ ນ້ຳຕົ້ມນີ້ພຽບ. ເອົາຕົ້ມອີກຢູ່ໃດ ເອົາຕົ້ມອີກໃດ. ຍັງຊິຕົ້ມອີກຢູ່. ໂອ້ ຂ້ອຍຢ້ານຊຸມເຈົ້າບໍ່ພໍກິນແລ້ວ. ໂອ້ ເມຍໃນບ້ານໃຫຍ່ ບໍລິການດີນະ ຕົ້ມນ້ຳຕັ້ງແຕ່ມື້ວານນີ້ ທ່ຽວຕົ້ມນ້ຳເບິດມື້. ຜູ້ກິນກໍຈະແມ່ນກິນເອົາແທ້ເອົາວ່າກິນ ເຫັນແຕ່ວ່າບໍ່ໄດ້ຕົ້ມກໍໄດ້. ເຮົາລວກເນາະ. ຜູ້ໃດໂພດມັນກໍເອື້ອຍເອົາໄປຫ້ອຍໄວ້. ໃຊ່ ເດີ ຄັນເຈົ້າລືມແລ້ວຂ້ອຍເອົາເມືອໃດ. ເອົາເມືອໂລດແຫຼະ ໃນເຮືອນກໍຍັງຢູ່ໂພນມິນສອງສາມອັນ ສອງອັນ. ເຮັດຈັ່ງໃດກິນລະ? ໃຫ້ຜົວນຳບອງເຫຼົ້າຕິ. ໃຫ້ຜົວບອງເຫຼົ້າກິນ. ຂ້ອຍຈະກິນໄດ້ບໍ່? ໄດ້. ມັນດີ. ເປັນຢາບອງເຫຼົ້າ ແບບວ່າມັນປະສົມປະສານຫຼາຍຢ່າງ. ມັນກິນສາລະພັດເດ້. ອັນນີ້ມັນກິນສາລະພັດຫຼາຍຢ່າງແລ້ວນະ ປະສົມປະສານ. ມັນກະຢ່າມັນເຖາະ ມັນກໍຊິດີຫັ້ນແຫຼະເນາະ. ມັນກໍຊິດີຫັ້ນແຫຼະ. ມັນກໍກິນແຕ່ແນວດີໆນັ້ນແຫຼະ ອັນນີ້ມັນກໍ ແມ່ນ ຈະໄດ້ໂດ. ໂອ້ຍ ມັນກັດເສື້ອຂາດລະ. ຮະ? ກັດເສື້ອຜູ້ໃດ? ມັນກັດເສື້ອ. ໂອ້ ກັດເຊືອກ ກໍເລີຍວ່າກັດເສື້ອ. ໂອ້ຍ ຈະແມ່ນມັນຄັກເນາະ. ມັນກັດເສື້ອຂາດ. ກໍເລີຍວ່າກັດເສື້ອ. ເຈົ້າກໍຊ່າງຮູ້ອີກແລ້ວເນາະ ມັນກັດເສື້ອຂາດ ມັນກັດເສື້ອ. ເລື່ອງນີ້ເວົ້າເປັນຄົນລະເລື່ອງຄົນລະລາຍເດ້. ນ້ຳຍັງຕົ້ມບໍ່ຖອຍເນາະ. ດີໃຈສຸດລະ ຊຸມເຈົ້າກິນກໍມີແຮງ ຂ້ອຍກໍມີແຮງ ຊຸມເຈົ້າກໍໄດ້ກິນ ຂ້ອຍກໍໄດ້ກິນເນື້ອ ຊຸມເຈົ້າກໍໄດ້ກິນນ້ຳ. ເອົາ ຄັກໆໆໆ. ຍັງແຕ່ຕັບມັນບໍ່ນະ? ແມ່ນ. ແຮະ ຜູ້ໃດອັນນັ້ນເຮັດ ອັນນັ້ນ ພານໃຫຍ່ບໍ່? ບໍ່ ຂ້ອຍ ໝັກ ແຫຼະເຮັດນະ. ເອີ ຂ້ອຍໝັກໄວ້. ໂອ້ ມັນຊິກິນໄດ້ບໍ່? ມັນຂົມເດ້ຕັບມະ ນະ. ອ້າຍ ເອົາເລີຍ ຂ້ອຍຈະປີ້ງໄດ້ນີ້. ປີ້ງ ເອີ ຄັນກິນໄດ້ກິນແລ້ວແຫຼ້ວ. ເອົາ ແລ້ວຊຸມເຈົ້າກິນແນວໃດຊະ? ຖິ້ມບໍ່ໄດ້ກິນ. ເອົ້າ ຄັນກິນໄດ້ກໍແຮ່ງດີແຫຼະ. ບາງເທື່ອມັນກໍບໍ່ຂົມ ປີ້ງໂລດ ຊີມເບິ່ງ. ເອີ ເອົາ ມັກເດືອຍໄກ່ອາຈານ ກໍລະລະນັບຈານ. ເອົ້າ ຕົວນີ້ສຸກແລ້ວຈານນີ້. ແຊບແທ້ ນີ້ ໂອ້ຍ ໃຫຍ່ອີ່ຫຼີນີ້ ຕະໜັບຄວາມໃຫຍ່ຫັ້ນ. ໄດ້ໝັກ ໄດ້ໝັກອີ່ຫຼີ. ເອົາແລ້ວ ໜ່ວຍສຸກກໍມີຈານ. ເອີ ກໍໜ່ວຍສຸກເອົາມາໃຫ້ຊີມ. ໂອ້ ເພ ບໍ່ຫຼາຍ ນີ້ ໃຫຍ່ອີ່ຫຼີ ສ່ຳປາຕີນ. ໂອ້ ຫວານຈ້ວຍ. ເອົາມາຊີມເລີຍບໍ່ຄະ? ດຽວຕົ້ມແຕ່ນ້ຳເນາະ. ຜູ້ບໍລິການຕົ້ມນ້ຳນີ້ກໍກະແດກກະເດາະ. ຫວານຂະໜາດ. ຫວານຄັກອີ່ຫຼີ. ເຈົ້າ ເຮົາກໍກິນບໍ່ໄດ້ເດ້ ເຮົາກໍຕ້ອງຕົ້ມ. ເອີ ແມ່ນແຫຼະ. ໂອ້ ນີ້ຄັນຕົວນີ້ສຸກນີ້ ໄກ່ກໍເຂົ້າ ຟານກໍເຂົ້າເດ້ ຄັນບ່ອນໃດມັນອັນນັ້ນ. ເອົາເຂົ້າໄປຄາບໄປທີ່ ມາຕົວນີ້ວ່າມັກຍົກຕີນ. ເອີ ມາ ເອົາໝູຈົກໄວ້ ບໍ່ມີຫຼາຍ ມັນຄວງຫັ້ນນະ ຄາບໄປໄວ້ເບິດ ໄປເຊື່ອງເບິດ. ເອີ ເອົາເຂົ້າໄປຫາເຊື່ອງເບິດພວກນີ້. ບັກໂດຜູ້ດຽວ ບັດນີ້ ບັກໂດ ກິນແລ້ວບັດນີ້ເຂົ້າເຫຼືອບັກຫຼາຍ ມັນຊິເອົາໄປ ໂອ້ຍ ໝໍນີ້ສົມຄວນ. ເພິ່ນກໍດື້ພໍສົມຄວນ. ແນ່ມັນແຫຼະ ປີ້ງອັນນີ້ເຮົາສຸກແລ້ວນີ້. ໂອ້ຍ ເຫຼືອງເຕັມໆເລີຍ. ຖ້າພານໃຫຍ່ມາພຸ້ນແຫຼະ ຈັ່ງຊິກິນນະ. ອາຈານເພິ່ນກໍເຜົາໜູ ແຕ່ວ່າຍິງມື້ຄືນນີ້ພຸ້ນແຫຼະ. ໂອ້ຍ ໄດ້ຍິນສຽງແວ່ວໆ ຈັກໄປທາງໃດແຫຼະ. ອັນນີ້ຮ້ອງເພງ ຮ້ອງເພງອີກ. ໂອ້ ມີຄວາມສຸກຂະໜາດເນາະ. ເອົາ ຄືເພງເຄໂອຕິກແຫຼະ. ຈ້າ ຄັກອີ່ຫຼີ ເພງນັ້ນເພງນີ້. ຕົວນີ້ຊີ້ນສັນມາເຮີ້ຍນີ້. ຈ້າ ຊີ້ນສັນກັບຊີ້ນອັນນັ້ນ ເຮົາເອືອບນ້ຳປາແດກ ມັນຫັ້ນເດ້. ໂອ້ ພານໃຫຍ່ມາແລ້ວຈະໄດ້. ໂອ້ ໄດ້ໄກ່ຕົວໜຶ່ງພີ່ນ້ອງ ໄດ້ໄກ່ຕົວໜຶ່ງ ມື້ນີ້ມາອ້າງເມຍເນາະ. ໂອ້ ເມຍຕົວໜຶ່ງ ໄດ້ໄກ່ຕົວໜຶ່ງມາໂຊເມຍຫັ້ນເດ້. ໄກ່ແມ່ເພິ່ນໄດ໋ ຈານເພິ່ນກໍໄດ້ບາງຕົວໜຶ່ງ ພານໃຫຍ່ກໍໄດ້ໄກ່ຕົວໜຶ່ງ. ເອົາ ປະມານແຫຼະ. ຈັດ ຈັດມານີ້ ຈະໄດ້ກິນເລີຍເດ້ນີ້. ປາ ປາເຮົາເນາະ ຕົວນີ້ຊີ້ນສັນມັນ ໝູປ່າ ໝູປ່າໃສ່ວຽງ. ໂອ້ ອາຫານມື້ນີ້ເກີດຂະໜາດເນາະ. ສຳນຽງມັນຕ່າງ. ອາຫານເກີດ ອາຫານເກີດມື້ນີ້. ເພີ່ມແລ້ວ ເຮົາເກັບບໍ່ໄດ້ ມີຕົວສຸກນຳໄດ໋. ຂ້ອຍກິນເບິດແລ້ວຕົວສຸກນຳ. ໂອ້ ນີ້ ໄປດ່ານີ້ຢູ່ເຊີຍແລ້ວ ບໍ່ ບໍ່ຈ່າຕາຍ ໄປດ່າກໍຢູ່ເຊີຍແລ້ວ ບໍ່ເວົ້າສຳນຽງແບບ ກອບອີ່ຫຼີເນາະ. ກອບຄັກ ຜູ້ປີ້ງນີ້ກໍຄັກນະ. ກອບຈົນແຫ້ງແລ້ວນີ້ ຄັກຢູ່ດອກ. ແບບນີ້ມັນຈະມຸກອັນນັ້ນ ແຊບ. ແບບນີ້ບໍ່ໄດ້ເມົາ ແບບນີ້ ຄືກັນກັບໝູກອບ. ໂອ້ ຄັກນະ. ເຂົາທອດນີ້. ໂອ້ ວ່າຊິຈັດເມນໄດ້ຮ້ອນ ເອົ້າ ຮ້ອນກໍເອົາວະ. ຂ້ອຍຍັງອັນນັ້ນ ໄປແລ້ວຂ້ອຍມາ ພໍມາໄປ ໄປນັ່ງ ປັງ ໂອ້ຍ ເຈົ້າຂອງແມ່ນແລ້ວ ມິນ ມິນ. ຊີ້ນສັນມາ ໜ້ອຍບໍ່ຈັກ. ຄືຊິນົວເລິກຢູ່ດອກເບິ່ງຊົງ. ບໍ່ນົວເລິກແດ່ບໍ່? ໂອ້ ບໍ່ເລິກຈະໄດ້ດິນຖ້ຳນີ້. ຊີມຫຼາຍນີ້ຊິອີ່ມກ່ອນນີ້. ຍັງດີຢູ່ ຍັງໄດ້ກິນຊ່ຳນີ້ ເມຍພານໃຫຍ່ມາເນາະ. ກໍຍັງວ່າຄົນມີບຸນ. ໃຊ່ ຜົມໄປສົ່ງອ້າຍສ່ຽວເພິ່ນຢູ່ວຽງເບິ່ງ. ນີ້ ຊອຍແລ້ວລະ ໂອ້ຍ ເຕັມຖ້ວຍອະຍະເລີຍ. ເປັນແນວໃດລົດຊາດ? ເອົາ ລຸຍໆໆໆ. ປີ້ງໜູ ມາ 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 ຖ່າຍທ່າປາແດກ. ແມ່ນ. ນີ້ປີ້ງໜູ ໂອ້ ໝູທາປາແດກພີ່ນ້ອງ ເອົາ ເອົາ ລຸຍ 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 ມາ ມາ ເຂົ້າມາ ມາທຸກຄົນມາ ກິນເຂົ້ານຳກັນ ເມຍພັນໃຫຍ່ອອກແລ້ວ ໂອ້ເນາະ ແມ່ນບໍ່ກິນເຂົ້າ ມັນຊິມບໍ່ ສອງສາມຄຳອອກແລ້ວ ອ້າຍຫິວເດ້ ຂ້ອຍລົດຫຸ່ນ ລົດຫຸ່ນ ໂອ້ຍ ຂຶ້ນສາມຮອບໜຶ່ງ ຂຶ້ນສາມຮອບ ມຶງເອີຍ ແທ້ໆ ເປົ່າໄປລວກໄກ່ເນາະ ເປົ່າໄປຂົ້ວໄກ່ ໂອ້ ຂົ້ວໄດ້ໄກ່ມານີ້ ຟ້າວເຮັດແລ້ວເນາະ ຂຶ້ນອີກເດີ ເຈົ້າຊິໄດ້ຫຸ່ນຢູ່ແຫຼະ ໂອ້ ລົງມາເຮັດນາແລ້ວບັດນີ້ ແມ່ ໄປສະບາຍ ເລີ່ມອີ່ມແລ້ວນະ ແລ້ວເຈົ້າຄຳອີ່ມ ໜັງກອບຄັກອີ່ຫຼີ ໂຕບາງກະລວກໄດ້ບໍ່? ໄດ້ ບໍ່ ຄົກໄດ້ບໍ່? ໄດ້ ບໍ່ດອກ ລວກບາງ ລວກເທື່ອໜຶ່ງເທື່ອດຽວເດ້ ລວກຫຼາຍ ຊັ້ນ ມັນບໍ່ຄ່ອຍອອກດອກ ສູ່ເຂົາບໍ່ໄດ້ບາງ ບໍ່ຄືໜູ ຄັນໜູຫັ້ນຍັງວ່າແນ່ເນາະ ອາດຈະຕົ້ມນ້ຳບໍ່ໄດ້ ຈະລວກຫຼາຍເທື່ອກໍແລ້ວໂລດ ມັນບໍ່ອອກ ມັນບໍ່ອອກ ເອົາລະເຮັດແນວໃດຊັ້ນ ມັນຈັ່ງຊິອອກ? ມີແຕ່ເປົ່າເອົາ ໂອ້ ໄປກັບອັນຜູ້ກິນແດ່ ນຳເລີຍແລ້ວວ່າ ເອີ ອັນນັ້ນ ບ່າວຜູ້ຊິຫຍັງ ເບິດເທົ່ານັ້ນແຫຼະ ຄວາມໝາຍ ໜັງກອບຄືເກົ່າທຸກຄົນນີ້ ກິ້ວຫົວບໍ່? ເອີ ທາງຕັດເຂົາຖິ້ມໃໝ່ ໂອ້ ຕັດອີກ ກິນກັນນະ ຫ້ອງຫຼັງ ເອົ້າ ຄິດວ່າຊິໄດ້ກິນ ວ່າຊິບໍ່ມີຫຍັງກິນ ວ່າຊິໃຫ້ພວກແມ່ມັນໄປຫາອັນໜໍ່ໄມ້ມາແກງ ໜໍ່ໄມ້ມາແກງບໍ່? ໂອ້ ຄ່ຳໆ ຈຶ່ງເມືອກໍໄດ້ ດົງດິບ ແຊ່ເຮີ ດົງກຶມນາອອກ ເລີ່ມອີ່ມແລ້ວ ຢູ່ແລ້ວບໍ່? ຢູ່ແລ້ວ ນັ່ງແນມເບິ່ງເດ້ ໃສ່ໜູຫວາຍ ເດ້ ຕັບ ໄດ້ມາ ຮ້ອນເດ້ ຕັບຮ້ອນ ເອົ້າ ຢາມອາຫານກິນນະ ກິນເຫຼົ້າໜ້ອຍໜຶ່ງ ຕັບຮ້ອນພີ່ນ້ອງ ແຈ່ວກໍແຈ່ວ ຕຳໃສ່ໝາກກອກຊ້ຳ ແກ້ກັນນີ້ເດ້ ເວົ້າອີ່ຫຼີເດ້ ແກ້ກັນບໍ່ຈັນ ແມ່ນ ແກ້ກັນນີ້ນີ້ ວ່າແມ່ພໍ່ໄປ ຈະໄດ້ວ່າຍົວະໃຫ້ກິນ ເອີ ລູກຍົວະໃຫ້ກິນ ເຍາະເຍີ້ຍ ເຍາະເຍີ້ຍ ແມ່ນ ມັນຈະໃຫ້ກັນອີ່ຫຼີເດ້ ຕັບຮ້ອນ ເປັນໄງ ຂົມບໍ່? ບໍ່ໄດ້ຂົມບໍ່? ບໍ່ເມົາຊະ ຄັນບໍ່ຂົມ ບໍ່ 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 ບໍ່ຄິວ ບໍ່ຄິວບໍ່? ຊື່ໆ ເອີ ເປັນຕັດເນາະ ບໍ່ຄິວ ຂ້ອຍ ໂອ້ ຕັບທຳມະດາ ຕັບໄກ່ຄັບ ກິນໄດ້ ບໍ່ ມັນກໍເຄີຍຊິຊີມຄືກັນ ເຈົ້າຊິຊີມອີກ ເອົາ ບໍ່ເປັນຫຍັງ ນີ້ຍັງມັນ ມະຂາມ ມັນບໍ່ ມະຂາມຫຼັງ ເປັນຄືຕັບໄກ່ ໄຂ່ຫຼັງ ເປັນຄືຕັບໄກ່ ລອງແມ່ບໍ່ເຊື່ອ ໂອ້ ເອົ້າ ຍົວະໃຫ້ກັນກິນນີ້ ເອົາມາ ມັນກໍທານກິນ ເບິ່ງ ເມົາກະເມົາຄາເມືອ ເອົາ ຄືຕັບໄກ່ອີ່ຫຼີເນາະ ບໍ່ຂົມ ປົກກະຕິຂົມເນາະ ຂົມນີ້ຕັບເໝັນ ຜັດປີ້ງກັບຜາລອຍມື້ນັ້ນກັບບ່າວຜູ້ຂົມເລີຍ ນີ້ໄດ ຜາລອຍ ຂ້ອຍ ເອີ ກິນ ໃຫ້ກິນອັນນັ້ນຕົ້ມ ນີ້ຄັບ ໂອ້ ນ້ຳລ້າງສະອາດ ຂ້ອຍວ່າທີ່ເມົາ ເມົານຳເລືອດມັນ ເຂົາວ່າລ້າງສະອາດ ເອົາ ເອົາ ໝໍ້ນີ້ ແຕ່ວ່າໝໍ້ນັ້ນ ເອົາ ໃຫ້ມັນເມົາຄືກັນ ມັນເມື່ອຍຈັກໜ້ອຍ ເຮັດສະຫຼົງເຊັງເລງ ບໍ່ກິນອີກ ບັກຫານນີ້ຢ້ານເມົາ ບັກຫານ ໂອ້ຍ ໝໍ້ນີ້ ມັນກໍຍັງບໍ່ກ້າກິນນະ ໂອ້ ແລ່ນມັນຕ້ອງຄ່ອຍໄປປີດ ໝໍ້ນັ້ນບໍ່ໄດ້ຢ້ານ ໝໍ້ນັ້ນ ເອົາ ບັກຫານບໍ່ກິນ ໃຫ້ອີໂກ້ ເອົາ ເຮັດ ໂອ້ ບັກຫານບໍ່ກິນ ມັນຢ້ານເມົາ ມາແຕ່ສະຫຼາດເວີຍ ບັກຫານບໍ່ກິນອີ່ຫຼີ ເອີ ນີ້ ຫານ ເອົາ ຖິ້ມອີກ ຫານ ໂອ້ ໝໍ້ນີ້ບໍ່ໄດ້ເລື່ອງ ເອົາ ຢາມັນ ມັນສະຫຼາດ ກິນກໍບໍ່ໄດ້ ເອົາ ໝໍ້ໄດ້ໄປເຊື່ອງເຂົ້າໄວ້ມື້ເຊົ້ານີ້ ໝໍ້ນີ້ບໍ່? ໂດ ໂອ້ ເຊື່ອງ ເຂົ້າໄປເຊື່ອງ ເອົາ ເຂົ້າບໍ່ກະຫຼາຍນັ້ນນະ ໂອ້ ກິນບໍ່ເບິດແລ້ວກໍໄປເຊື່ອງ ເອົາໂດ ຢ້ານມັນບໍ່ແຊບເຂົ້າເຊື່ອງ ເອົາ ບໍ່ສະຫຼາດ ເຮົາຫິວມັນກໍກິນບໍ່ວະ ຫານ ມັນບໍ່ກິນແລ້ວມັນຊິເອົາໄປເຊື່ອງແລ້ວ ຕ້ອງໃຫ້ມັນແລ້ວ ໂອ້ ມັນກິນອີ່ມແລ້ວບໍ່ຊະ ອີ່ມແລ້ວ ມີຂ້າໄປເຊື່ອງ ມື້ເຊົ້ານີ້ຫາຍເຊເຊເລີຍ ຜູກປົກເທິງແດນ ລຽບເຮົາບໍ່ ເຮົາຍ່າງໄປຍ່າງໄປນຳ ເອົາ ໃຫ້ມັນເມົາເບິ່ງໂດ ທົນອຸ້ມມັນແດ່ເນາະ ອາໂດ ເອົາ ໂດ ຈະໄດ້ແມ່ນເມົາຮ້ອນແລ້ວຈັກ ມັນນັ້ນກໍນອນ ເຊິ່ງກົ້ນ ນ້ອງກໍຊິເມົາກັນເລີຍນີ້ ຈັກເມົາຮ້ອນຈັກເມົາເຫຼົ້າ ກົ້ນຍັງຄານັ້ນ ພຸ່ມໄມ້ທາງນັ້ນນີ້ ງ່າງ ແດດກໍດອນນີ້ແຫຼະ ດອນບຽດນີ້ແຫຼະນີ້ ໂອ້ຍ ແດດທາງນີ້ນີ້ ລຸກ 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 ນອນນັ້ນກໍນອນ ໂອ້ຍ ໂຕ ໝໍນີ້ບໍ່ເມົາດອກ ສະຫຼາດບໍ່ກິນໝໍນີ້ ຖືກໃຈເຂົາມາ ມາໂດ ສະບາຍດີ. ໂອ້ ແລ່ນໄປຂ້ອຍຜູ້ສາວຮ້ອງ ໄປຫາເອົາແມ່ເຂົ້າໂຕເຊື່ອງໄວ້ໃນໃສຫັ້ນ ໂຕຫາຂວດເຊື່ອງໄວ້ແລ້ວກໍບໍ່ກິນ ໄປ ຮອບໜ້ານີ້ບໍ່ໄດ້ມານຳດອກ ບໍ່ໄດ້ໄດ້ຫຍັງຍ້ອນພໍ່ໂຕ ເປືອງເຂົ້າເປືອງນ້ຳ ບໍ່ທັນໜຶ້ງເຂົ້າໃຫ້ກິນເລີຍ ຊາດບໍ່ເປັນຕາ ເອົ້າ ຫານເອີຍ. ເອີ ມັນໄດ້ຄູ່ ຈັກໜ້ອຍຍາມອັນນັ້ນ ເພິ່ນຫາກະຈາຍເຊື້ອ ຈະໜ້າຕາວ່າເປັນຕາເອົາ ບວມເຕັບເທົ່ານີ້ເຮັດ ໂອ້ ໂດນເຂົາກັດ ມາແຕ່ພຸ້ນຈົນບໍ່ຈື່ໜ້າຕານີ້ ບໍ່ເຫັນ ບວມເຂົ້າຄົບ ເຂົ້າຄົບແຖວນີ້ ຫຼາຍເບິດແຖວໂຕນີ້ມີແຕ່ຮອຍ ໂອ້ ຍ່າງມາອາການໜັກແລ້ວກໍມາຕຶກເລາະ ຕຶກເລາະມາເຮືອນແລ້ວບັດນີ້ ພໍ່ເຖົ້າຜູກໄວ້ ເອົາຢາຂຽວຫຍັງທາ ຈົນເຫຼືອມເບິດຕົ້ນໂຕ ເອົ້າ ວ່າຈະແມ່ນ ບາດເຈົ້າກໍຊົງວ່າເຂົາຮັກເຂົາປົວເພິ່ນ ໄປຫາຄົບແຕ່ໄກ່ລາວ ພາດຈົນຊິດັບໄກ່ລາວຢູ່ນາ ລະວັງ ໂອ້ຍ ແນວນີ້ຂ້ອຍຢ້ານເພິ່ນຊິໄດ້ເປັນກະຄຸອີກດອກ ເບິ່ງ ມາຂ້າຂ້ອຍລະເຮັດເພິ່ນເປັນກະຄຸແລ້ວ ເພິ່ນໄດ້ເສຍເງິນເນາະ ອັນນັ້ນ ມາງານບໍ່ກິນເດ້ ເອົ້າ ໂຍນໃຫ້ ມັນເມົາ ບໍ່ຫາອັນກິນ ຫາດ ໂອ້ ມັນຢ້ານເມົາ ມາຕອນນີ້ ເຮັດຄືບໍ່ຢາກ ເອົ້າ ເລຍ ເອົ້າ ບໍ່ກິນຫະ ບໍ່ກິນເນາະ ແຕ່ຫັ້ນແນວມາບໍ່ສຳລີບັກຫານ ຫັ້ນແມ່ຫັ້ນຄັກ ບັດເພິ່ນບໍ່ເປັນຕາ ນີ້ແນວມາພໍເດົາ ເບິດສອງ ຈະໄດ້ຜູ້ສາວແລ່ນໄປຮອດດ່ານ ດ່ານຕົນ ຫຍອກກັນຕິ່ງ ໂອ້ຍ ຂໍສູ້ເອີຍ ໄປເມືອ ເມືອ ແນວເຜົາເຮືອນເຜົາຊານມາກອງຢູ່ນີ້ອີກ ໂອ້ຍ ຍັງນຳມາຢູ່ນຳຂີ້ຕົມອີກ ເຮັດ ມາພໍເດົາ ແມ່ນບໍ່? ໄປ ໂທດ ມື້ນີ້ເດີນທາງເມືອນະ ຖືວ່າເຮົາມານອນປ່ານີ້ສອງຄືນ ຈັດແລ່ນນະຫັ້ນ ຂາເມືອນີ້ ໂອ້ ໄປນີ້ດອກ ອັນນີ້ ໝາກຫວ້ານີ້ ຮຸ່ງບໍ່ຖີບ ຊ່ຳຊິຍິງບາງ ໄປ ຍ່າງເມືອແດດໆຄືເກົ່າທຸກຄົນ ບາດໃດກະ ເນື້ອຫຍັງໆກະແບ່ງກັນທຸກຄົນ ພັນໃຫຍ່ເອົາໄກ່ ເອົາບາງ ແລ້ວກະກົບນະ ສ່ວນເຮົາກັບອາຈານກະເອົາຊີ້ນຮອນໂຕເຮົາໄດ້ຫັ້ນແຫຼະທຸກຄົນ ເພິ່ນກໍຈະເມືອໃສ່ໄຮ່ເພິ່ນ ນີ້ແຫຼະທຸກຄົນ ມັນມັກໄປດີນະ ຈ່າຍໂຕນີ້ ນີ້ ແລ້ວກໍຕັດໃສ່ພູນ້ອຍໂຕນີ້ ຈະໄດ້ມັນເຫຼືອໄກ່ບໍ່? ເຫຼືອໄກ່ ມາເບິ່ງເບິ່ງ ນີ້ເຄີຍເຫັນບໍ່ນີ້? ບ້ານເຈົ້າບໍ່ມີເລີຍ ນີ້ ບໍ່ ຮູ້ຈັກຊ້ຳ ຮູ້ຈັກຊ້ຳ ນີ້ແຫຼະ ມີແຕ່ໄກ່ ດົກ ດົກ ໄປ ພັນໃຫຍ່ເພິ່ນແຍກລົງພຸ້ນ ເມືອຫາ ໄປໃຫ້ເພິ່ນ ເຮົາຂຶ້ນຫຼັງປ້ອມ ໂອ້ຍ ຫຼາຍເລື້ອຍແລ້ວນີ້ ຈະໄດ້ລະແຫ້ງ ໄຫວບໍ່ແຫ້ງ ໄຫວຊິເຄຍບໍ່ ບໍ່ໜາ ໄປດຸ ຮອດຫຼັງປ້ອມ ແວ່ກິນນ້ຳກ່ອນ ໂອ້ ບັນຍາກາດຄັກເລີຍ. ໂອ້ ຈະໄດ້ຈານ ຫິວນ້ຳບໍ່? ໄປໂຕນນ້ຳ ເອົາ ໂຕນແມ່ ເອົາ ກິນ ໂຕນເນາະ ຄ້ານແກ້ເຄື່ອງ ເອີ ຕັກເອົາຕິ ເຫັນບໍ່ ໄຫ້ ແປກດີນະ ໃນຫຼັງສະໂກ ພາກັນຍ່າງແດດໆເລີຍທຸກຄົນ ພໍແຮງ ເພື່ອຊິຮອດລົດ ໂອ້ ພຸ້ນແຫຼະ ລົດເຮົາຈອດຢູ່ໄຮ່ພຸ້ນເດີທຸກຄົນ ຢູ່ລຸ່ມພຸ້ນ ເອົາ ບັນຍາກາດນີ້ ນີ້ທາງລົງ ລົງນີ້ເລີຍ ທີມງານເຮົາລົງ ເດ້ ຈານເພິ່ນລົງ ໂອ້ ໄຮ່ຢູ່ລຸ່ມ ເອົາ ໄປ ຢູ່ພຸ້ນດ່ານໃຫຍ່ນະ ໄຮ່ເຮົາຢູ່ພຸ້ນ ລົງແລ້ວບໍ່ເຮີ້ຍ? ເບຣກເບິດແລ້ວບໍ່? ເບຣກເບິດແລ້ວ ຮະ? ເບຣກເບິດແລ້ວ ເບຣກເບິດແລ້ວ ລົງກ່ອນ ບັດມື້ນີ້ພໍໄດ້ຂາບຂີ່ພໍໄດ້ ໂອ້ ເບິ່ງຫານເດ້ ເບຣກເບິດແລ້ວບໍ່ຫານ? ຂາລົງນີ້ໃສ່ແຕ່ເບຣກຢ່າງດຽວ ຄືຂາຂຶ້ນນີ້ໃສ່ແຕ່ເກຍບືນ ລົງມາແລ້ວແມ່ເຮີ້ຍ ໄປຈັກນຳເຈົ້າ ຢ່າຢ້ານຂີ່ລົງມາຫາຂ້ອຍໄດ໋ ອັນນັ້ນຕິ ຫັນໜ້າໄປທາງບໍ່ ມື້ນີ້ບໍ່ໄດ້ຂີ່ເຄາະ ເຈົ້າຂາບກັບ ວ່າໜ້າ ເບິ່ງຈັງຫວະເຈົ້າລົງ ຂ້ອຍກໍຊິຫຼີກໃຫ້ມັນໄຫຼລົງເລີຍ ຖ່າຍປາກແລ້ວເດ້ ສູງໃຫ້ຂາດເປົ້າ ນັ່ງພັກຜ່ອນກ່ອນ ຖ້າອາຈານເພິ່ນ ອາຈານລົງມານຳຫຼັງ ເອົາ ໂອເຄທຸກຄົນ ຄລິບນີ້ບໍ່ມີຫຍັງຫຼາຍນະ ຊິຂໍຈົບໄວ້ສ່ຳນີ້ແຫຼະ ຈະໄດ້ກະຂໍຂອບໃຈຫຼາຍໆທີ່ຕິດຕາມຮັບຊົມ ເອົາ ຖ້າຕິດຕາມກັນຄລິບຕໍ່ໄປທຸກຄົນ ວ່າເຮົາຊິຈັ່ງໃດຈັ່ງໃດອີກ. ບາງທີກໍຊິພາລູກຊາຍໄປນອນຢູ່ໄຮ່ນະທຸກຄົນ. ເພິ່ນກໍຢາກຂຶ້ນພູຄືກັນເພິ່ນວ່າ. ຂ້ອຍຢາກໄປພູນຳແມ່ນຳພໍ່ເພິ່ນວ່າ. ເອົາ ຖ້າຕິດຕາມຄລິບຕໍ່ໄປທຸກຄົນ ແຕ່ວ່າເຮົາຊິເດີນທາງໄປທາງໃດອີກ.